ປີນີ້ບຸນປີໃໝ່ລາວປີ 2025 ຢູ່ທີ່ນະຄອນຫຼວງພະບາງ ເພິ່ນກໍໄດ້ມີການຈັດຫຼາກຫຼາຍກິດຈະກຳ ແລະ ພິທີກຳທາງສາສະໜາຕ່າງໆ ລວມທັງໝົດມີ 10 ວັນເຕັມ, ເຊິ່ງຈະມີການຄົບງັນດ້ວຍ. ອີງຕາມການລາຍງານຈັດງານສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2025 ຂອງເຈົ້ານະຄອນຫຼວງພະບາງໄດ້ຮູ້ວ່າ, ປີນີ້ການຈັດງານບຸນປີໃໝ່ລາວຢູ່ນະຄອນຫຼວງພະບາງ ແມ່ນຈະຈັດຂຶ້ນໃນລະຫວ່າງວັນທີ 10 ຫາວັນທີ 20 ເມສາ, ລວມມີກິດຈະກຳຕ່າງໆໃນແຕ່ລະວັນຄື ເລີ່ມຕັ້ງແຕ່ວັນທີ 11 ເມສາ ປີ 2025 ແມ່ນຈະເປັນມື້ເປີດງານຕະຫຼາດນັດວາງສະແດງສິນຄ້າທີ່ເດີ່ນທາດຫຼວງ, ງານປະກວດນາງສັງຂານທີ່ເດີ່ນທາດຫຼວງ. ຕໍ່ມາວັນທີ 12 ເມສາ ຈະໄດ້ທຳການປະກວດນາງສັງຂານຮອບຕັດສິນທີ່ເດີ່ນທາດຫຼວງ, ທ່ຽວຊົມງານວາງສະແດງສິນຄ້າທີ່ເດີ່ນທາດຫຼວງ. ວັນທີ 13 ເມສາ ຈະມີພິທີແຫ່ຊ້າງຮຽງເກີຍ ຈາກວັດໃໝ່ສຸວັນນະພູມາຣາມ ເບື້ອງເໜືອຫາວັດຊຽງທອງ. ວັນທີ 14 ເມສາ ແມ່ນເປັນມື້ສັງຂານຫຼວງ, ງານໂລະລາດ ລົງຕະຫຼາດນັດມວນຊົນ ແຕ່ສາມແຍກບ້ານຈຸມຄອງ ຫາເດີ່ນທາດຫຼວງ, ຕໍ່ດ້ວຍພິທີອາລາທະນາອັນເຊີນພະພຸດທະຮູບລົງຫົດສົງຢູ່ຕາມວັດແຫ່ງຕ່າງໆ. ຕອນບ່າຍລົງຕົບພະທາດຊາຍທີ່ດອນຊາຍມຸງຄຸນ ເມືອງຈອມເພັດ, ໄຫວ້ພະເທດສະຫຼອງທາດຊາຍ ຕາມຮີດຄອງປະເພນີ. ວັນທີ 15 ເມສາ ມື້ສັງຂານເນົ່າ, ໃນຕອນເຊົ້າຈະມີງານບຸນປີໃໝ່ຂອງຊົນເຜົ່າລື ຢູ່ບ້ານຜານົມ. ຕອນບ່າຍເຂົ້າຮ່ວມຊົມຂະບວນແຫ່ວໍ ຕາມເສັ້ນທາງສີສະຫວ່າງວົງ ແຕ່ວັດທາດນ້ອຍ ຫາວັດຊຽງທອງ, ສົງນ້ຳພະພຸດທະຮູບຕາມວັດແຫ່ງຕ່າງໆ ເພື່ອເປັນສິລິມົງຄຸນ. ສ່ວນວັນທີ 16 ເມສາ ຈະໄດ້ມີພິທີໃສ່ບາດຢູ່ໜ້າວັດແສນສຸຂາລາມ, ມີພະສົງສາມະເນນ 300 ອົງ, ພິທີຂຶ້ນບູຊາພະທາດຈອມສີ, ພະທາດມິງບ້ານຂວັນເມືອງ ຂອງຊາວຫຼວງພະບາງ ເພື່ອເປັນສິລິມົງຄຸນ ແລະ ເຂົ້າຮ່ວມຊົມຂະບວນແຫ່ວໍ ຕາມເສັ້ນທາງສີສະຫວ່າງວົງ ແຕ່ວັດຊຽງທອງຫາວັດທາດນ້ອຍ. ສ່ວນຕອນແລງແມ່ນຈະມີພິທີຮູບຈຳລອງພະຍານາກ ໂຄມໄຟ ແຕ່ພະທາດຈອມສີ ລົງມາສູ່ໜອງເພັງເກດ ໃນຫໍພິພິທະພັນພະລາຊະວັງເກົ່າ ແລະ ຊົມການສະແດງຟ້ອນໜັງແກ້ວ, ຍັກ, ລີງ ຈາກໂຮງລະຄອນພະລັກພະລາມ. ນອກຈາກງານບຸນຕະຫຼອດໄລຍະ 3 ວັນແລ້ວ, ທາງນະຄອນຫຼວງພະບາງຍັງຈະມີພິທີກຳຕ່າງໆທາງສາສະໜາ ຈົນໄປເຖິງວັນທີ 20 ເມສາ, ລວມເປັນ 10 ວັນເຕັມ. ໂດຍສະເພາະຍັງຈະມີພິທີອາລາທະນາອັນເຊີນພະບາງ ຈາກຫໍພະບາງ ລົງປະດິດສະຖານໄວ້ວັດໃໝ່ສຸວັນນະພູມາຣາມ ແລະ ຈັດຕັ້ງພິທີຫົດສົງຕາມຮີດຄອງປະເພນີ ໄປສົງນ້ຳພະພຸດທະຮູບຢູ່ທີ່ຖ້ຳຕິ່ງ ເມືອງປາກອູ ແລະ ພິທີອາລາທະນາອັນເຊີນພະບາງ ຈາກວັດໃໝ່ສຸວັນນະພູມາຣາມ ກັບຄືນມາປະດິດສະຖານໄວ້ຫໍພະບາງ.